ຕຳຫຼວດລາວຈັບໄດ້ແລ້ວສອງຄົນລາວທີ່ປຸ້ນຮ້ານຄຳທີ່ອຳເພີຊຽງຂອງ ຈັງຫວັດຊຽງລາຍຂອງປະເທດໄທ ທີ່ກາຍເປັນຂ່າວໂດ່ງດັງໃນຊ່ວງທີ່ຜ່ານມາ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ແຕ່ວ່າຄົນລາວເຮົາໄປກໍ່ເຫດ ກໍຄືເລື່ອງຂອງການປຸ້ນຮ້ານຄຳທີ່ອຳເພີຊຽງຂອງ ຈັງຫວັດຊຽງລາຍ. ເຊິ່ງໃນປັດຈຸບັນຕຳຫຼວດລາວສາມາດຈັບໄດ້ແລ້ວຄົນຮ້າຍສອງຄົນ, ເຊິ່ງວ່າເປັນຄົນລາວເນາະ, ເຊິ່ງວ່າອາຍຸກໍຍັງບໍ່ຫຼາຍ, ອາຍຸປະມານ 30 ປາຍປີເທົ່ານັ້ນ, ເຊິ່ງວ່າຕອນນີ້ຈັບໄດ້ແລ້ວຢູ່ແຂວງບໍ່ແກ້ວ. ອີງຕາມການລາຍງານຂ່າວຂອງແຟນເພຈທ້ອງຖິ່ນນິວສ໌ ໃຫ້ຮູ້ວ່າ ວັນທີ 19 ສິງຫາ 2026 ເຈົ້າໜ້າທີ່ຕຳຫຼວດຂອງ ສປປ ລາວ ໄດ້ປະຕິບັດການຈັບກຸມຜູ້ຕ້ອງສົງໄສຈຳນວນສອງຄົນ ທີ່ຄາດວ່າມີສ່ວນພົວພັນໃນຄະດີເລື່ອງຂອງການປຸ້ນຮ້ານຄຳພາຍໃນສູນການຄ້າໂລຕັສ ອຳເພີຊຽງຂອງ ຈັງຫວັດຊຽງລາຍຂອງປະເທດໄທ, ໂດຍສາມາດຈັບກຸມຕົວໄດ້ໃນເຂດແຂວງບໍ່ແກ້ວຂອງ ສປປ ລາວ. ລາຍງານລະບຸວ່າ ໃນຂະນະທີ່ເຂົ້າປະຕິບັດການ, ເຈົ້າໜ້າທີ່ພົບຜູ້ຕ້ອງສົງໄສພ້ອມກັບອາວຸດປືນ, ຈຶ່ງໄດ້ປະສານກຳລັງກັບທະຫານລາວເຂົ້າປິດລ້ອມ ແລະ ກະຄວບຄຸມສະຖານະການ ກ່ອນຈະຄວບຄຸມຕົວຜູ້ຕ້ອງສົງໄສໄດ້ສຳເລັດ. ຜູ້ຕ້ອງສົງໄສຄົນທຳອິດຊື່ທ້າວ ສົມໄຊ ທິບພະວັນ ອາຍຸ 32 ປີ ເປັນຄົນວ່າງງານ ທີ່ຢູ່ປັດຈຸບັນກໍຄືບ້ານຂອນແກ້ວ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ຖືກຄວບຄຸມຕົວໃນວັນທີ 19 ສິງຫາ 2026 ໃນຂໍ້ຫາເລື່ອງຂອງການປຸ້ນຊັບ. ສ່ວນຜູ້ຕ້ອງສົງໄສຄົນທີສອງກໍຄືທ້າວ ອ້າຍ ວິໄລສຸກ ອາຍຸ 31 ປີ ປະກອບອາຊີບກໍຄືຂັບເຮືອຮັບຈ້າງ, ອາໄສຢູ່ບ້ານໃໝ່ຫ້ວຍຊາຍເໜືອ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ຖືກຄວບຄຸມຕົວໃນວັນທີ 19 ສິງຫາ 2026 ໃນຂໍ້ຫາເລື່ອງຂອງການປຸ້ນຊັບ, ໂດຍເຈົ້າໜ້າທີ່ລະບຸວ່າມີບົດບາດເປັນຜູ້ສົມຮູ້ຮ່ວມຄິດໃນຄະດີດັ່ງກ່າວ. ປັດຈຸບັນເຈົ້າໜ້າທີ່ຍັງຄົງສືບສວນ ແລະ ຂະຫຍາຍຜົນຄະດີຕໍ່ໄປ. ສ່ວນລາຍລະອຽດກ່ຽວກັບເລື່ອງຂອງອາວຸດປືນ ແລະ ຂອງກາງທີ່ຍຶດມາໄດ້, ໂດຍສະເພາະເລື່ອງຂອງຄຳທີ່ຄາດວ່າກ່ຽວພັນກັບເລື່ອງຂອງຄະດີ, ຍັງບໍ່ມີການເຜີຍແຜ່ຂໍ້ມູນທາງການເທື່ອ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ຊົມເຊີຍການເຮັດວຽກຂອງເຈົ້າໜ້າທີ່, ຖືວ່າການເຮັດວຽກກະຄ່ອນຂ້າງທີ່ຈະໄວເນາະ, ເພາະວ່າເຫດການກະເກີດຂຶ້ນຍັງບໍ່ທັນເຖິງເດືອນເທື່ອເນາະ. ກໍຄືອັນນີ້ກໍເປັນໝາກຜົນຂອງການຮ່ວມມືກັນລະຫວ່າງເຈົ້າໜ້າທີ່ຂອງໄທ ແລະ ເຈົ້າໜ້າທີ່ຂອງລາວໃນການເຮັດວຽກຮ່ວມກັນ, ຖືວ່າປະສານງານກັນໄດ້ດີ ແລະ ກໍເຮັດວຽກອອກມາໄວ. ແລະ ໃນສ່ວນຂອງກາງທີ່ວ່າເປັນທອງຄຳເນາະ, ກໍຄືຕອນນີ້ຍັງບໍ່ມີຂ່າວອອກມາເທື່ອວ່າຈະໄດ້ຄືນ 100% ຫຼືບໍ່ ຫຼືວ່າຂອງກາງຕົກເຮ່ຍເສຍຫາຍໄປບ່ອນໃດບ່ອນໜຶ່ງຫຼືບໍ່ເນາະ, ຕອນນີ້ກໍຍັງບໍ່ມີຂ່າວ. ສະນັ້ນຕ້ອງລໍຖ້າເພຈທາງການທີ່ເພິ່ນອອກມາແຈ້ງການອີກເທື່ອໜຶ່ງ, ແຕ່ວ່າຕອນນີ້ພາບອອກມາແລ້ວ, ແຕ່ວ່າເນື້ອໃນຂອງຂ່າວຍັງບໍ່ມີເທື່ອ, ຕ້ອງລໍຖ້າໜ້ອຍໜຶ່ງ. ຖ້າວ່າມີຄວາມຄືບໜ້າ, ທາງລາຍການຂອງເຮົາຈະນຳສະເໜີເພີ່ມເຕີມໃຫ້ທ່ານໄດ້ຮັບຊາບນຳກັນເນາະ. ແຕ່ວ່າຕອນນີ້ທີ່ແນ່ໆກໍຄືຈັບໄດ້ແລ້ວເນາະ, ກໍຄືເປັນຂ່າວດີເນາະ, ແຕ່ວ່າຂອງກາງນີ້ຕ້ອງລໍຖ້າໜ້ອຍໜຶ່ງເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ, ກໍຄືເຈົ້າໜ້າທີ່ຂອງໄທໄດ້ບຸກເຂົ້າລວບແຮງງານລາວສາມຄົນທີ່ລັກລອບຂົນອາໂວຄາໂດຈຳນວນ 6 ໂຕນຂຶ້ນຝັ່ງໄທ, ແຕ່ວ່າສຸດທ້າຍໄປບໍ່ພົ້ນກົດໝາຍຂອງໄທ. ເມື່ອເວລາປະມານ 2 ໂມງ 30 ນາທີ ຂອງວັນທີ 20 ສິງຫາ 2026 ເຈົ້າໜ້າທີ່ຂອງໄທໄດ້ຮັບແຈ້ງຂ່າວວ່າ ຈະມີການນຳໃຊ້ເຮືອລັກລອບຂົນສິນຄ້າໜີພາສີຈາກຝັ່ງແຂວງສະຫວັນນະເຂດຂອງ ສປປ ລາວ ຂ້າມແມ່ນ້ຳຂອງໄປຍັງຝັ່ງປະເທດໄທ, ໂດຍມີເປົ້າໝາຍຂົນຂຶ້ນຝັ່ງບໍລິເວນດ້ານຫຼັງຕະຫຼາດອິນໂດຈີນ ເທດສະບານເມືອງມຸກດາຫານ ອຳເພີເມືອງ ຈັງຫວັດມຸກດາຫານ. ຫຼັງຈາກໄດ້ຮັບແຈ້ງ, ເຈົ້າໜ້າທີ່ໄດ້ສັ່ງການໃຫ້ຊຸດປະຕິບັດການຂອງສະຖານີເຮືອມຸກດາຫານບູລະນາການກຳລັງຮ່ວມກັບຕຳຫຼວດນ້ຳມຸກດາຫານ ແລະ ໜ່ວຍງານທີ່ກ່ຽວຂ້ອງເຂົ້າກວດກາບໍລິເວນແຄມແມ່ນ້ຳຂອງດ້ານຫຼັງຕະຫຼາດອິນໂດຈີນ, ຊຸມຊົນສີສຸມັງ ໃນເຂດເທດສະບານເມືອງມຸກດາຫານ. ຈຸດທີ່ພົບການກະທຳດັ່ງກ່າວຢູ່ຫ່າງຈາກສະຖານີເຮືອມຸກດາຫານພຽງ 1.2 ກິໂລແມັດເທົ່ານັ້ນ. ໃນການກວດກາ, ເຈົ້າໜ້າທີ່ພົບຊາຍຊາວ ສປປ ລາວ ຈຳນວນສາມຄົນ ພ້ອມກັບເຮືອເລັກຕິດເຄື່ອງຈັກຢູ່ທ້າຍໜຶ່ງລຳ ແລະ ກວດຍຶດໝາກອາໂວຄາໂດປະມານ 250 ລັງ, ນ້ຳໜັກລວມປະມານ 6 ໂຕນ, ເຊິ່ງເປັນສິນຄ້າທີ່ບໍ່ຜ່ານພິທີທາງພາສີ. ເຈົ້າໜ້າທີ່ຈຶ່ງຄວບຄຸມຕົວບຸກຄົນທັງສາມຄົນ ພ້ອມກັບຍຶດຂອງກາງໄວ້ເພື່ອກວດສອບ ແລະ ດຳເນີນຄະດີຕາມກົດໝາຍຂອງໄທ. ຂອງກາງທີ່ກວດຍຶດໄດ້ປະກອບມີໝາກອາໂວຄາໂດປະມານ 250 ລັງ, ນ້ຳໜັກປະມານ 6 ໂຕນ ແລະ ເຮືອເລັກພ້ອມກັບເຄື່ອງຈັກອີກໜຶ່ງລຳ. ຫຼັງຈາກນັ້ນ, ເຈົ້າໜ້າທີ່ໄດ້ນຳຜູ້ຖືກຄວບຄຸມຕົວ ແລະ ຂອງກາງທັງໝົດໄປເກັບໄວ້ທີ່ສະຖານີເຮືອມຸກດາຫານ ເພື່ອດຳເນີນຕາມກົດໝາຍທີ່ກ່ຽວຂ້ອງ, ໂດຍສະເພາະກົດໝາຍສຸລະກາກອນ, ພ້ອມດ້ວຍການກວດສອບລາຍລະອຽດ ແລະ ກະຂໍ້ເທັດຈິງກ່ຽວກັບເລື່ອງຂອງການນຳເຂົ້າສິນຄ້າຜ່ານແມ່ນ້ຳຂອງຕໍ່ໄປ. ປະຕິບັດການໃນຄັ້ງນີ້ເປັນການຮ່ວມປະສານງານ ານລະຫວ່າງໜ່ວຍງານຄວາມໝັ້ນຄົງ ແລະກະໜ່ວຍງານບັງຄັບໃຊ້ກົດໝາຍ ເພື່ອເຝົ້າລະວັງ ແລະກະສະກັດກັ້ນການລັກລອບນຳເຂົ້າສິນຄ້າທີ່ບໍ່ຜ່ານພິທີທາງສຸລະກາກອນ, ໂດຍສະເພາະບໍລິເວນແຄມແມ່ນ້ຳຂອງ ເຊິ່ງເປັນເຂດຊາຍແດນສຳຄັນຂອງຈັງຫວັດມຸກດາຫານ. ສຳລັບຜູ້ທີ່ວ່າຖືກຄວບຄຸມຕົວ ແລະຂອງກາງທັງໝົດໄດ້ຖືກນຳສົ່ງໄປສະຖານີເຮືອມຸກດາຫານ ເພື່ອດຳເນີນການຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ. ອາໂວຄາໂດເຖື່ອນຈາກລາວນີ້ຖືວ່າເຂົ້າໄປໄທເລື້ອຍໆ, ເຊິ່ງວ່າໃນແຕ່ລະເດືອນເຮົາຈະໄດ້ອ່ານຂ່າວກ່ຽວກັບເລື່ອງຂອງການລັກລອບນຳເຂົ້າອາໂວຄາໂດເຖື່ອນຈາກ ສປປ ລາວ ໂດຍສະເພາະໃນແຂວງສະຫວັນນະເຂດ. ຕາມເນື້ອໃນຂອງຂ່າວບໍ່ໄດ້ບອກວ່າມູນຄ່າຂອງສິນຄ້າທີ່ລັກລອບເອົາເຂົ້າໄປນີ້ມັນປະມານເທົ່າໃດ, ແຕ່ໜ້າຈະຫຼາຍພໍສົມຄວນ ເພາະວ່ານ້ຳໜັກປະມານ 6 ຕັນເນາະ, ປະມານ 6 ໂຕນ. ທີ່ແນ່ໆ ຄົນລາວສາມຄົນຖືກເຈົ້າໜ້າທີ່ຂອງໄທລວບໄປເປັນທີ່ຮຽບຮ້ອຍເນາະ, ເຊິ່ງວ່າມີການກະທຳຜິດໃນການລັກລອບຂົນສິນຄ້າ, ເຖິງແມ່ນຈະເປັນພຽງແຮງງານ, ແຕ່ສຸດທ້າຍກໍຄືຜູ້ຕ້ອງຫາໃນຄະດີດັ່ງກ່າວເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງທ່າປາງທອງ ແຂວງສະຫວັນນະເຂດ ໄດ້ເຄື່ອນໄຫວກວດກາສິນຄ້າໃນຕະຫຼາດ ເພື່ອທີ່ຈະສະກັດກັ້ນການສວຍໂອກາດຂຶ້ນລາຄາສິນຄ້າໃນຊ່ວງທີ່ມັນເປັນວິກິດ. ໃນຕອນເຊົ້າຂອງວັນທີ 18 ສິງຫາ 2026 ນີ້, ຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງທ່າປາງທອງ ແຂວງສະຫວັນນະເຂດ ນຳໂດຍທ່ານ ສົມມິດ ແກ້ວຄຸນເພັດ ກຳມະການພັກເມືອງ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງ ພ້ອມດ້ວຍເຈົ້າໜ້າທີ່ກວດກາການຄ້າເມືອງ ໄດ້ລົງເຄື່ອນໄຫວຕິດຕາມກວດກາລາຄາສິນຄ້າໃນບັນຊີຄວບຄຸມ ແລະ ກະສິນຄ້າທີ່ມີຜົນກະທົບຕໍ່ກັບການໃຊ້ຊີວິດຂອງພໍ່ແມ່ປະຊາຊົນບັນດາເຜົ່າທີ່ຕະຫຼາດໂຊກໄຊ ເມືອງທ່າປາງທອງ. ທັງນີ້ກໍເພື່ອເປັນການຄວບຄຸມຕິດຕາມກວດກາລາຄາສິນຄ້າອຸປະໂພກບໍລິໂພກພາຍໃນເມືອງທ່າປາງທອງໃຫ້ຖືກຕ້ອງສອດຄ່ອງກັບສະພາບການຕົວຈິງ, ເຮັດໃຫ້ສິນຄ້າໃນທ້ອງຕະຫຼາດມີຄວາມສະຫງົບ, ຮັກສາສະຖຽນລະພາບທາງດ້ານລາຄາ, ທັງເປັນການປົກປ້ອງຜົນປະໂຫຍດຂອງຜູ້ຊົມໃຊ້, ເພື່ອຮັບປະກັນບໍ່ໃຫ້ມີການສວຍໂອກາດລາຄາສິນຄ້າທີ່ບໍ່ສົມເຫດສົມຜົນໃນຊ່ວງໄລຍະທີ່ມີການເໜັງຕີງຂອງລາຄານ້ຳມັນເຊື້ອໄຟ ທີ່ສົ່ງຜົນກະທົບໂດຍກົງຕໍ່ກັບການຈະລາຈອນສິນຄ້າຈາກຕົ້ນທາງ ກໍຄືຜູ້ຜະລິດ. ການລົງເຄື່ອນໄຫວຄັ້ງນີ້ກໍໄດ້ມີການສອບຖາມກ່ຽວກັບເລື່ອງຂອງລາຄາສິນຄ້າຢູ່ໃນບັນຊີຄວບຄຸມ ເປັນຕົ້ນແມ່ນຊີ້ນໝູ, ຊີ້ນງົວ, ໄກ່, ປາ, ໄຂ່ ແລະ ກະພືດຜັກຊະນິດຕ່າງໆ ເພື່ອສົມທຽບກັບລາຄາກາງທີ່ທາງພາກລັດໄດ້ກຳນົດໄວ້. ພ້ອມນີ້ກໍໄດ້ມີການກວດທຽບຊິງນ້ຳໜັກຂອງແມ່ຄ້າທີ່ໃຫ້ບໍລິການພາຍໃນຕະຫຼາດແຫ່ງນີ້ ແລະ ໄດ້ພົບຊິງທີ່ບໍ່ໄດ້ມາດຕະຖານຈຳນວນເກົ້າໜ່ວຍ, ໃນນີ້ກະມີຊິງ 15 ກິໂລ ຈຳນວນຫ້າໜ່ວຍ ແລະ ກະຊິງຂະໜາດ 5 ກິໂລ ຈຳນວນສີ່ໜ່ວຍ, ພ້ອມທັງສ້າງບົດບັນທຶກກ່າວເຕືອນຕໍ່ກັບຜູ້ລະເມີດ. ທ່ານ ສົມຄິດ ແກ້ວຄູນເພັດ ໄດ້ແນະນຳຢ່າງໃກ້ຊິດຕໍ່ກັບຜູ້ປະກອບການຄ້າຂາຍ, ພ້ອມທັງປຸກຈິດສຳນຶກ ແລະ ກະຍົກສູງສະຕິການເຄົາລົບກົດໝາຍຕໍ່ກັບຜູ້ປະກອບການຄ້າຂາຍ ເພື່ອໃຫ້ເຂົາເຈົ້າໄດ້ຮັບຮູ້ເຂົ້າໃຈ, ຍົກສູງບົດບາດ ແລະ ກະສ້າງຄວາມເຂັ້ມແຂງທາງດ້ານວິຊາການ, ຄວາມເຂັ້ມງວດໃນເລື່ອງຂອງປະຕິບັດມາດຕະການຕໍ່ກັບຜູ້ທີ່ວ່າລະເມີດກົດໝາຍໃຫ້ຢູ່ໃນການຄວບຄຸມ, ໂດຍສະເພາະການບໍລິການລາຄາສິນຄ້າຕ່າງໆ ຕ້ອງໃຫ້ຄວາມຮ່ວມມືປະຕິບັດຕາມການຈັດຕັ້ງເຄື່ອນໄຫວວຽກງານຂອງຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງຢ່າງເຂັ້ມງວດ. ເວົ້າສະເພາະກໍຄືແຜນວຽກຂອງເຈົ້າໜ້າທີ່ກວດກາການຄ້າ ໃນການຕິດຕາມກວດກາຈຳໜ່າຍສິນຄ້າຢູ່ໃນທ້ອງຕະຫຼາດ ແລະ ກະບັນດາຫ້າງຮ້ານຂອງຜູ້ປະກອບການຄ້າຂາຍ ນັບທັງຄົນລາວ ແລະ ຊາວຕ່າງປະເທດທີ່ເຄື່ອນໄຫວທຸລະກິດພາຍໃນເມືອງທ່າປາງທອງ ໃຫ້ຖືກຕ້ອງຕາມລະບຽບກົດໝາຍເນາະ. ອັນນີ້ກໍຄືເນື້ອໃນຂອງຂ່າວເລື່ອງຂອງການກວດກາລາຄາສິນຄ້າ ເພື່ອປ້ອງກັນເລື່ອງຂອງການເອົາປຽບຜູ້ບໍລິໂພກ, ບໍ່ວ່າຈະເລື່ອງຂອງການໂກງຕາຊິງຕາຊັງ ຫຼືວ່າການຂຶ້ນລາຄາສິນຄ້າທີ່ບໍ່ສົມເຫດບໍ່ສົມຜົນເນາະ. ອັນນີ້ຄືເນື້ອໃນຂອງຂ່າວ. ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ຫາກທ່ານມີຂໍ້ມູນບໍ່ພຽງພໍ, ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີໆ. ຂໍ້ມູນທີ່ທ່ານຈະໄດ້ມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ: ລົງທະບຽນໂດຍເບີໂທລະສັບ, ລົງທະບຽນໂດຍອີເມວ, ລົງທະບຽນໂດຍເຟສບຸກ. ທ່ານທີ່ວ່າຍັງສະໝັກບໍ່ເປັນ ກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.